ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພາມາເບິ່ງບັນຍາກາດ ຊາວບ້ານເພິ່ນກຳລັງດຳນາປູກເຂົ້າເນາະ. ຊ່ວງນີ້ກໍເປັນຊ່ວງລະດູເຮັດໄຮ່ເຮັດນາເນາະ, ແຕ່ວ່າຢູ່ດອຍເພິ່ນກໍເຮັດໄຮ່ເຂົ້າ, ຢູ່ແຖວໃນເມືອງເປັນທົ່ງພຽງເພິ່ນກໍຈະເຮັດນາເນາະ. ມື້ນີ້ກໍພາມາເບິ່ງບັນຍາກາດ ຈຸໜຶ່ງກໍກຳລັງຫຼົກເຂົ້າກ້າເນາະ ແມ່ຍິງນະ, ສ່ວນຊາວໜຸ່ມກໍໄຖນາເນາະ. ເປັນພາບບັນຍາກາດທີ່ເບິ່ງແລ້ວກໍຮູ້ສຶກວ່າອົບອຸ່ນເນາະ, ພາບແຫ່ງຄວາມສາມັກຄີກັນຂອງຊາວບ້ານເນາະ ຊາວນາ ຊ່ວຍກັນເຮັດໄຮ່ເຮັດນາເນາະ. ແບ່ງໜ້າທີ່ຂອງໃຜຂອງລາວເນາະ, ບາງຄົນຕັດຫຍ້າ ບາງຄົນແປງຄັນນາ ບາງຄົນຫຼົກເຂົ້າກ້າເນາະ, ບາງຄົນກໍໄປຕັກນ້ຳມາໄວ້ໃຊ້ໄວ້ກິນ, ບາງຄົນກໍຂົ້ວກິນເນາະ. ເບິ່ງແຖວນີ້ກໍເປັນໄຮ່ ເປັນໄຮ່ເຂົ້າ ໄຮ່ສາລີ ເປັນສວນກ້ວຍເນາະ ເປັນທົ່ງນາ ການກະເສດເນາະ, ປູກພືດລ້ຽງສັດຫຼາກຫຼາຍຊະນິດເລີຍ. ອາຊີບຫຼັກກໍມາຈາກການເຮັດໄຮ່ເຮັດສວນເນາະ, ແຕ່ລະປີກໍໄດ້ເງິນກໍ ໂອ້ ຫຼາຍພໍສົມຄວນເດ້ ຕາມທີ່ບ່າວຫຼັງໄດ້ເຫັນຊາວບ້ານເພິ່ນເນາະ, ມີລົດໃຫຍ່ ມີເຮືອນງາມເນາະ.